ປັນຈັ່ງໃດ ນອນຄັ້ງແລກ ຝັນຢູ່ບໍ່ລະ? ບໍ່ໄດ້ຝັນຫຍັງເລີຍ. ນອນຫຼັບສະໜິດເລີຍບໍ່? ນອນຈົນບໍ່ຮູ້ຕື່ນ. ຈະນອນເຮືອນຫຼັງນີ້ກັບໃຜນີ້ນະ? ກັບໜູລາ. ອໍ ນອນຈົນບໍ່ຮູ້ຕື່ນ. ກັບນ້ອງໜູລາເນາະ. ໂດຍ. ພໍ່ຕູ້ນອນເຮືອນຫຼັງນັ້ນບໍ່? ໂດຍ. ອໍ ພີ່ນ້ອງເອີຍເນາະ ດີໃຈນຳ ດີໃຈນຳ ໄດ້ນອນເຮືອນຫຼັງໃໝ່ແລ້ວ. ບິດ ບາດນີ້ ກໍບໍ່ຊິນ ໄດ້ນອນເຮືອນນີ້ ບັດນອນຕະຫຼອດ ບໍ່ເຄີຍ. ສະບາຍບັດນີ້ເນາະ. ແມ່ນ ສະບາຍ. ພີ່ນ້ອງເອີຍເນາະ ເປີດພາບມາມື້ນີ້ພີ່ນ້ອງເອີຍເນາະ ກໍຢູ່ ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. FC ຫຼາຍຄົນເພິ່ນກໍຄືຊິຮູ້ຢູ່ດອກເນາະພີ່ນ້ອງວ່າ ເປັນເຮືອນໃຜພີ່ນ້ອງ. ເປີດພາບມາກໍຢູ່ທີ່ເຮືອນນ້ອງຫຼານນ້ອຍເພິ່ນເນາະພີ່ນ້ອງ. ແປກຫູແປກຕາບໍ່ພີ່ນ້ອງ? ອໍ ລົດຫຍັງຄືວ່າເຕັມຢູ່ໃນເຮືອນເພິ່ນບາດນີ້ເນາະ. ເຈົ້າຂອງເຮືອນເພິ່ນຈັກໄປໃສພີ່ນ້ອງເອີຍ. ມີແຕ່ລົດແທັກເຕີພີ່ນ້ອງເອີຍ ເຕັມຢູ່ເລີຍ. ປາດໂທ້ ນ້ອງຫຼານ້ອຍໄປອອກລົດມາບໍ່ນີ້ ຫຼືວ່າແນວໃດ? ໃສເຈົ້າຂອງໂຕຢູ່ໃສ? ນ້ອງຫຼ້າ ຫຼ້າ. ໂອ້ ເດ້ ຜູ້ຢູ່ພຸ້ນເນາະພີ່ນ້ອງ. ອໍ ເອົາ ເນາະ ເອົາ ມາຖາມເພິ່ນກ່ອນຊະພີ່ນ້ອງເອີຍເນາະ. ໂອ້ໂທ້ ເອົາ ສະບາຍດີເດີ ສະບາຍດີ ສະບາຍດີ FC ອີກເທື່ອໜຶ່ງພີ່ນ້ອງເອີຍເນາະ. ມີຫຍັງອັນນີ້ນ້ອງ? ອັນນັ້ນເດ້ ຮະ ມາໃໝ່. ລົດເຈົ້າບໍ່ນີ້? ໂດຍ ຄືຫຼາຍຄັນແທ້ ໜຶ່ງ ສອງ ສາມ ສາມຄັນ ສີ່ຄັນພຸ້ນ. ແມ່ນ ລົດ ໂອ້ ສີ່ຄັນ ທັງລົດວີໂກ້ພີ່ນ້ອງ ລົດລີໂວ້ ໄຊຍະເດ້ ເຂົາເຈົ້າຫາກະມາເດ້ ມາວ່າຊິພັກເຊົາຢູ່ພີ້ເດ້. ຂໍອະນຸຍາດແດ່ເນາະ. ອໍ ແບບວ່າມັນມີເຮືອນແລ້ວ ເຮືອນຫຼັງນັ້ນເດ້ ກໍເລີຍໃຫ້ມາພັກເຊົາຢູ່ພີ້. ອໍ ເລື່ອງຂອງເລື່ອງກໍຄືແບບເພິ່ນມາເຊົ່າເຮືອນເຈົ້າບໍ່? ໂດຍ. ເຮືອນຫຼັງເກົ່າເພິ່ນພີ່ນ້ອງເອີຍເນາະ ຢູ່ພຸ້ນ. ເພິ່ນມາແຕ່ດົນແລ້ວບໍ່ນີ້ເນາະ? ຍັງບໍ່ໄດ້ດົນ ເພິ່ນວ່າຊິຍ້າຍອອກແລ້ວ ເພາະວ່າງານມັນບໍ່ດີເດ້ ເພິ່ນວ່າເສຍນ້ຳມັນລົດ ຄ່າຢູ່ຄ່າກິນກໍບໍ່ພໍເດ້. ອໍ ກໍຄືງານບໍ່ຄ່ອຍຫຼາຍເນາະ. ແມ່ນ ຊິຍ້າຍໄປທາງໃໝ່ບັດນີ້ເນາະ. ງານນະຫຼາຍ ແຕ່ວ່າເຂົາຈ້າງຖືກໂພດເດ້ ແບບວ່າໂລມັນບໍ່ຂຶ້ນເດ້. ຊິຍ້າຍໄປທາງໃໝ່ເນາະນ້ອງເນາະ. ແມ່ນ ໄປຍ້າຍທາງໃໝ່ເດ້. ໄປເຊກອງບັດນີ້ ໂດຍ ພີ່ນ້ອງເອີຍເນາະ. ເພິ່ນວ່າຈັກແລ້ວ ຢ້ານມື້ອື່ນ ບໍ່ຈັກ ມື້ອື່ນມື້ຮືນີ້ແຫຼະ. ເອົາ ເພິ່ນຢູ່ໄດ້ເດືອນໜຶ່ງແລ້ວບໍ່ລະ? ບໍ່ຮອດ ບໍ່ໄດ້ດົນ ຢູ່ບໍ່ໄດ້ດົນເດ້. ແບບວ່າ ຄືວ່າເນາະ ງານມັນບໍ່ດີ ໂລກະ 1,200 ມັນນັ້ນເດ້. ບາດນັ້ນ ເຂົາເຈົ້າກໍເລີຍຢາກຈ້າງຖືກ. ແມ່ນ ອີກຢ່າງເຂົາເຈົ້າບໍ່ຈ້າງວ່າຊິຈ້າງແພງ ແຜນກະຢ້ານບໍ່ມີເດ້. ເພາະວ່າມັນຕົ້ນມັນລົງແລ້ວເດ້. ບໍ່ ຍັງ ມັນນີ້ຍັງລາຄາຍັງສ່ຳເກົ່າຢູ່ ຍັງ 1,200 ຢູ່ບໍ່? ແມ່ນ ຍັງສ່ຳເກົ່າ ຍັງ 1,200. ຄືຍັງບໍ່ຂຶ້ນເນາະ. ໂດຍ. ຂອງຊຸມເຈົ້ານີ້ອັນຖອນແລ້ວລະບໍ່? ຫາກະຖອນໄດ້ສ່ວນດຽວເດ້. ກໍຄືພີ່ນ້ອງເອີຍເນາະ ທາງນ້ອງຫຼ້າເພິ່ນ ຕັ້ງແຕ່ເຮົາເຂົ້າມາຊ່ວງ ໂອ້ ເດືອນປາຍແລ້ວມັ້ງເນາະ. ແມ່ນ ທີ່ວ່າດົນແລ້ວບໍ່ໄດ້ເຫັນໜ້າບ່າວລາວ. ທີ່ວ່າອ້າຍມາຖ່າຍອັນນ່າ ຖ່າຍຫຍັງນະ ລືມແລ້ວເດ້ນີ້. ຕັ້ງແຕ່ຕອນທີ່ວ່າເຈົ້າ ອັນພໍ່ຕູ້ເລີ່ມຕັດອັນລຳມັນນະເດ້ເນາະ. ແມ່ນ. ແລ້ວກໍບໍ່ໄດ້ເຂົ້າມາຖ່າຍ ແລກໆ ມາມື້ນີ້ບໍ່? ອ້າຍມາເມື່ອວານນີ້ ແລກໆກໍວ່າ ແຕ່ວ່າຊິມາຖ່າຍອັນນ່າ ໝ່ອງສວນມັນນ້ອງຫຼ້າເພິ່ນໃຫ້ເບິ່ງນຳກັນຫັ້ນແຫຼະພີ່ນ້ອງ. ແຕ່ວ່ານ້ອງຫຼ້າເພິ່ນເອົາແຕ່ຫຼານພີ່ນ້ອງເອີຍເນາະ. ແມ່ນ ເອົາແຕ່ຫຼານ ລ້ຽງນ້ອງກັນຍາເນາະ. ໂດຍ. ກັນຍາດຽວນີ້ກະໃຫຍ່ແລ້ວແຫຼະ ອວບຕຸ້ຍນີ້ລາວນະ. ໂຕສັ່ນບໍ່ໄດ້ເວົ້າບໍ່? ແມ່ນ ໂຕສັ່ນ. ພີ່ນ້ອງເອີຍເນາະ ເປັນຈັ່ງໃດ ຢູ່ດີມີແຮງຢູ່ລະຫວາ? ກະຊ່ວງນີ້ກະບໍ່ຄ່ອຍໄດ້ຢູ່ດີມີແຮງ ເພາະວ່າເຈັບກະເພາະເດ້. ເອົ້າ ເປັນໂລກກະເພາະບໍ່? ແມ່ນ ເຈັບບ່ອນນີ້ເດ້ ກິນເຂົ້າແລ້ວເຈັບບ່ອນ ກິນເຂົ້າລົງກະແໜ້ນບໍ່? ແມ່ນ ແໜ້ນບ່ອນນີ້. ອໍ ຫາກະມື້ວານນີ້ ຫາກະມາແຕ່ຫາໝໍຢູ່ເຊໂປນເດ້ ມື້ວານນີ້. ໂອ້ ໝົດກະຫຼາຍລ້ານຢູ່ ແພງອີ່ຫຼີ ອັນນັ້ນເດ້. ໂຮງໝໍຫວຽດບໍ່? ແມ່ນ ລາວຫວຽດນະ ແພງອີ່ຫຼີ ແຄ່ກວດ ຄັນເຈັບໜັກແຮງກະເຕັກ. ຄື ໜ້າຊິເປັນບ່ອນດຽວກັນກັບທີ່ທີມງານຊຸມອ້າຍພາເຂົາເຈົ້າໄປອັນຮັກສາຫັ້ນແຫຼະເນາະ. ໂດຍ. ອັນບ່ອນທີ່ວ່າພໍ່ນ້ອງເທບເດ້ພີ່ນ້ອງ ພໍ່ນ້ອງເທບເພິ່ນຮັກສາເນາະ. ແມ່ນ ບ່ອນດຽວກັນແມ່ນບໍ່ລະ? ແມ່ນ ບ່ອນດຽວກັນ. ແພງໄດ໋ພີ່ນ້ອງ ຢູ່ບ່ອນນີ້ນະ ແຕ່ວ່າຢາເພິ່ນດີເນາະ. ແມ່ນ. ເປັນຈັ່ງໃດ ກິນຢາລົງໄປໄຄແດ່ລະບໍ່? ກະໄຄລົງແດ່. ມື້ຊືນນີ້ນອນ ແບບວ່ານອນກະຮູ້ສຶກເຈັບແນ່ນອນເດ້. ກິນຫຍັງເຂົ້າໄປນີ້ຄືແບບແສບເລີຍບໍ່? ແມ່ນ ແສບແລ້ວ. ອໍ. ແບບວ່າເຮົາແບບວ່າຊິຮາກອອກກະບໍ່ອອກເດ້. ມັນແໜ້ນເນາະ ມັນເຮັດໃຫ້ ອີ່ມເດ້ ອີ່ມຕະຫຼອດເວລາ. ແບບວ່າອາຫານທີ່ເຮົາກິນແບບວ່າມັນບໍ່ລົງທ້ອງເລີຍເດ້. ຢາກກິນແລ້ວບໍ່ໜໍ່ໄມ້ຊ່ວງນີ້? ບໍ່ໄດ້ກິນດົນແລ້ວ ໜໍ່ໄມ້ ສົ້ມອີ່ຫຍັງກະຄະລຳໝົດ ບໍ່ໄດ້ກິນອີ່ຫຍັງເລີຍຊ່ວງນີ້ນະ. ບໍ່ໄດ້ກິນອີ່ຫຍັງ. ເພາະວ່າເດີ ເປັນໂລກກະເພາະນີ້ພີ່ນ້ອງເອີຍເນາະ ກິນເຜັດໜ້ອຍໜຶ່ງກໍບໍ່ໄດ້. ແມ່ນ. ເນາະ ກິນເຂົ້າໜຽວຫຼາຍກໍບໍ່ໄດ້. ຊ່ວງນີ້ກະກິນເຂົ້າຈ້າວໄດ້ ຊື້ເຂົ້າຈ້າວ. ແມ່ນໆ ກິນເຂົ້າຈ້າວດີແລ້ວເນາະ ເພາະວ່າມັນບົດຍາກເດ້ພີ່ນ້ອງເນາະ. ແລ້ວກະກິນພວກໜໍ່ໄມ້ນີ້ແຮງຄັກພີ່ນ້ອງ. ແມ່ນ ມັນເປັນຂອງສະແຫຼງຢູ່ແລ້ວ. ຊ່ວງນັ້ນກິນໜໍ່ໄມ້ຕະຫຼອດບໍ່ຈັກເນາະ. ເນາະ ແມ່ນ ຊ່ວງຊຸມອ້າຍເຂົ້າມາຖ່າຍດູກະກິນແກງໜໍ່ໄມ້ເນາະ. ແມ່ນ. ອັນນັ້ນກະດົນເຕີບແລ້ວພີ່ນ້ອງ ບໍ່ໄດ້ມາຫານ້ອງຫຼ້າເພິ່ນນີ້ເນາະ. ຈົນເຮືອນເພິ່ນແລ້ວ FC ເພິ່ນກະຂໍມາຫຼາຍເດ້ພີ່ນ້ອງເອີຍເນາະ ຂໍມາວ່າໃຫ້ທາງເຮົາມາອັບເດດເບິ່ງເຮືອນນ້ອງຫຼ້າເພິ່ນແດ່ ເພິ່ນວ່າເນາະ. ກໍບໍ່ໄດ້ມີເວລາເຂົ້າມາຫັ້ນນະ. ຍັງບໍ່ທັນໄດ້ຂຶ້ນເຮືອນ ແຕ່ວ່າຂຶ້ນໄປນອນແລ້ວ. ເອົາ ສະແດງວ່າເຈົ້າຂຶ້ນໄປນອນແລ້ວຢູ່ເທິງນະ? ແມ່ນ ຂຶ້ນໄປນອນແລ້ວ ແຕ່ຍັງບໍ່ໄດ້ຂຶ້ນເດ້. ກໍຄືແບບເປັນຮີດເຮົາເນາະ ຂຶ້ນກໍໄດ້ເນາະ ຂຶ້ນນອນຢູ່ ຂຶ້ນກ່ອນກໍໄດ້ຫັ້ນນະພີ່ນ້ອງ. ໂດຍ ແຕ່ວ່າເຮົາກໍຊິມາສະຫຼອງຕາມຫຼັງເນາະ. ໂດຍ. ຄັນມີເງິນກະຊິສະຫຼອງຕາມຫຼັງເດ້ ບອກຍາດຕິພີ່ນ້ອງເດ້. ພໍ່ຕູ້ໄປທາງໃດຊະພໍ່ຕູ້? ຕູ້ໄປສວນໄປໄມ້ກ້ວຍເດ້ ຢ້ານເຂົາລັກເດ້ ເພາະວ່າໃກ້ຊິຮອດຫວຽດກິນມັງຄຸດແລ້ວເດ້ ແບບວ່າກ້ວຍງາມ ແບບເຮົາເອົາໄປຂາຍຢູ່ຫວຽດເດ້. ອໍ ເຮົາຕ້ອງໄປໝາຍໄວ້ເນາະ. ໂດຍ ເພາະວ່າເຂົາລັກຫຼາຍອີ່ຫຼີເດ້. ເພາະວ່າພີ່ນ້ອງເນາະ ຈັກໜ້ອຍນີ້ກໍຕຸດຈີນເນາະ. ແມ່ນ ຕຸດຈີນນີ້ກໍຄືແບບທາງຫວຽດກໍຊິເປັນປີໃໝ່ພີ່ນ້ອງ. ແມ່ນ ເພິ່ນກໍຊິໄດ້ຊື້ກ້ວຍເປັນລາຄາເດ້ພີ່ນ້ອງ ເນາະ. ກ້ວຍເປັນລາຄາ ຄັນລະ 2-3 ລ້ານພຸ້ນ ຄັນກ້ວຍງາມນະ. ໂອ້ ຄັກແຫຼະ ຄັນໜຶ່ງປະມານແປດເຄືອ 10 ເຄືອເດ້. ຄັນກ້ວຍງາມນະ ຄັນກ້ວຍບໍ່ງາມມັນກະຊິຕົກລ້ານ ແລ້ວກະບໍ່ຮອດລ້ານເດ້. ຄັນກ້ວຍງາມນີ້ 2-3 ລ້ານ. ເບິດເດືອນນີ້ບໍ່ ຫຼືວ່າເດືອນໃດເນາະພີ່ນ້ອງ? ເບິດເດືອນນີ້ ກໍບໍ່ແນ່ໃຈຄືກັນ ເພາະວ່າຕຸດຈີນແຕ່ລະເທື່ອນີ້ກໍຊິປະມານເດືອນ ບໍ່ເດືອນ 1 ກໍເດືອນ 2 ແຫຼະ ປະມານນີ້ແຫຼະພີ່ນ້ອງ. ມັນຊິແບບ ເພາະວ່າປີໃໝ່ສາກົນນີ້ເນາະ ມັນຊິແປັບໜຶ່ງພີ່ນ້ອງເອີຍເນາະ ແບບວ່ານີ້ ແລ້ວກໍຕໍ່ມາກໍຊິເປັນປີໃໝ່ຂອງ ອັນນ່າ ຄົນຈີນເນາະ ຄົນຈີນ ຄົນຫວຽດນາມເນາະ. ແມ່ນ ເວລາຜ່ານໄປໄວອີ່ຫຼີເນາະ. ແມ່ນ ໄວອີ່ຫຼີ ຈັ່ງໃດກໍຮອດສົງການອີກ ໄວ ໂຄດໄວເລີຍ. ຕອນນີ້ກໍບໍ່ແມ່ນເດືອນ 3 ລາວແລ້ວບໍ່ ຫຼືວ່າຈັ່ງໃດ? ໜ້າຊິເບິດເດືອນ 2 ແລ້ວມັ້ງ ຂ້ອຍວ່າເນາະ. ແມ່ນ ໄວອີ່ຫຼີພີ່ນ້ອງເອີຍເນາະ ແປັບດຽວເນາະ. ສະເພາະແລ້ວຄົນເຮົາເນາະ ມັນຈັ່ງເຖົ້າໄວພີ່ນ້ອງ. ຖ້າຄົນເຮົານະ ຄັນວ່າອາຍຸບໍ່ຍືນກະເນາະ ຄືທີ່ເວົ້າແຫຼະພີ່ນ້ອງ ບໍ່ໄດ້ພໍ້ກັນເນາະ ວັນເວລາມັນບໍ່ໄດ້ຖ້າໃຜ ຄືທີ່ຮູ້ແຫຼະເນາະ. ຄືນ້າສາວນ້ອງຫັ້ນແຫຼະ. ພ້າວແບບວ່າເຮົາມີຫຍັງໃນໃຈ ເຮົາກະ ອັນ ເນາະ ຢາກເຮັດຫຍັງກະເຮັດໄປຫັ້ນນະພີ່ນ້ອງເອີຍເນາະ. ນ້ອງມີຫຍັງຊ່ວງນີ້ມັກອີ່ຫຼີ ຝັນຫາເພິ່ນ ຝັນຕະຫຼອດເລີຍ. ຝັນເຫັນເພິ່ນຕະຫຼອດເດ້. ເຄີຍເຮັດບຸນນຳລາວບໍ່ຊະນ້ອງ? ບໍ່ໄດ້ເຮັດ. ແຕ່ວ່າແບບວ່າສາສະໜາແບບບໍ່ຄືກັນເນາະ. ແມ່ນ ເຈົ້າແບບເຂົ້າວັດກໍໄດ້ຢູ່ແລ້ວວ່າ ທາງ ເຈົ້າ ເຂົ້າໄດ້ ກໍຢາກເຂົ້າເດ້. ຖ້າເຈົ້າມີໂອກາດເຈົ້າກໍເຮັດອີ່ຫຍັງໃຫ້ລາວສັກຢ່າງໜຶ່ງກໍໄດ້. ໂດຍ ແຕ່ວ່າລາວມັກມາເຂົ້າຝັນເຈົ້າ. ແມ່ນ ເຂົ້າຝັນຕະຫຼອດເລີຍ. ທຳອິດລາວເສຍນະ ບໍ່ມັກຝັນ ບັດລາວເສຍດົນນີ້ແຫຼະ ລາວຝັນເຫັນເດ້. ຝັນເຫັນລາວຕະຫຼອດ. ມັກຝັນເຫັນແບບໃດ ກ່ຽວກັບ ເປັນຝັນເຫັນວ່າເພິ່ນບໍ່ສະບາຍເດ້ ແລ້ວເພິ່ນເສຍ ເພິ່ນບໍ່ສະບາຍ ມັກເຫັນຕະຫຼອດເດ້. ຈ່ອຍອີ່ຫຼີໂຕເພິ່ນ ມື້ຄືນນີ້ກໍຝັນ. ອ້າວ ຝັນເຫັນ. ເວົ້າແລ້ວຂົນລຸກເລີຍພີ່ນ້ອງເອີຍເນາະ ນ້ອງຫຼ້າເພິ່ນເວົ້າຂົນລຸກ. ເພາະວ່າຄົນທີ່ວ່າ ນ້າສາວເພິ່ນນະ ຄົນທີ່ເພິ່ນເສຍໄປ ໄດ້ເດືອນປາຍແລ້ວບໍ່? ເດືອນປາຍແລ້ວບໍ່? ເນາະ ປະມານນີ້ແຫຼະພີ່ນ້ອງເອີຍເນາະ. ຕອນລາວເສຍໃໝ່ໆນີ້ ເຈົ້າບໍ່ໄດ້ຄ່ອຍຝັນເຫັນເພິ່ນເນາະ? ແມ່ນ. ລາວມາຂໍອັນສ່ວນບຸນບໍ່ຈັກເນາະ. ພີ່ນ້ອງເອີຍ ແບບວ່າມັກຝັນເຫັນລາວເດ້ເນາະ. ຕອນລາວຍັງມີຊີວິດ ລາວກໍມາຊວນລາວ ຊວນເຈົ້າໄປຫັ້ນໄປນີ້ແມ່ນບໍ່? ແມ່ນ ແບບວ່າໄປໂຕຕິດກັນຕະຫຼອດເດ້ ໄປນຳກັນເດ້ ໄປໃສໄປນຳກັນເດ້. ຂ້ອຍມັກຊິໄປນຳລາວເດ້ ແບບວ່າຊື້ກ້ວຍຊື້ຫຍັງ ຂ້ອຍມັກຊິໄປຂຶ້ນນຳລາວເດ້ ແຕ່ເຊົ້າ ແຕ່ເຊົ້າໝົດມື້ເດ້ ກໍເລີຍຕິດກັນເດ້. ຕອນເສຍໃໝ່ໆ ແປກໆເນາະ ບໍ່ຝັນເຫັນເພິ່ນເນາະ. ແມ່ນ. ບັດລາວເສຍໄປໄດ້ເດືອນໜຶ່ງ ຫຼື ເດືອນປາຍແລ້ວແຫຼະພີ່ນ້ອງ ແຕ່ນ້ອງຫຼ້າເພິ່ນກໍມັກຝັນເຫັນລາວຫັ້ນນະ ແບບວ່າເປັນຄວາມຝັນກໍເຫັນລາວຈ່ອຍແມ່ນບໍ່? ແມ່ນ. ຈ່ອຍ ແລ້ວກໍເວົ້າ ລາວໄດ້ເວົ້າຫຍັງນຳເຈົ້າຢູ່ບໍ່ ຫຼືວ່າບໍ່ໄດ້ເວົ້າ? ລາວບໍ່ໄດ້ເວົ້າຫຍັງ ມີແຕ່ມາເຂົ້າຄວາມຝັນຊື່ໆ. ແມ່ນ. ບ່າວລາວກິນເຂົ້າແລ້ວບໍ່? ກິນມາແລ້ວອ້າຍ ກິນຢູ່ຮ້ານເອື້ອຍອາລົມດີ ອັນກິນແລ້ວກໍເຂົ້າມາຢູ່ນີ້ພີ່ນ້ອງເອີຍເນາະ. ຫາກໍມາມື້ນີ້ບໍ່? ເຂົ້າມາ ມາເມື່ອວານນີ້. ອໍ ພາພະອາຈານຢູ່ຝັ່ງໄທເພິ່ນມາແຈກອັນນີ້ແຫຼະ ພວກຜ້າຫົ່ມ ພວກເສື້ອຜົ້ງເສື້ອຜ້າ. ເພິ່ນເມືອແລ້ວບໍ່? ຕອນນີ້ບໍ່? ໂດຍ. ເພິ່ນລົງໄປກ່ອນແລ້ວ. ອໍ ລົງໄປພັກຜ່ອນເນາະ. ອໍ ເພາະວ່າແຈກເຄື່ອງຫາກໍແລ້ວຫວ່າງ ໂດຍ ບໍ່ດົນນີ້. ເຫັນຢູ່ໃນຄລິບ ເບິ່ງຢູ່ ເຫັນ. ຊຸມອ້າຍເຂົ້າແລກໆ ໝູ່ບ້ານແກ້ງທອງ ແລ້ວກໍບ້ານນ້ອງ ອັນນີ້ບ້ານແກ້ງແປ ບ້ານນ້ອງນົກ ແລ້ວກໍໝູ່ບ້ານສະດຶງ. ອໍ ສະດຶງນະ ໝ່ອງທາງນີ້ເດ້. ໂດຍ. ໝ່ອງຈຸດຊຸມນີ້ເດ້ ເຂົ້າໄປເລິກເຕີບພີ່ນ້ອງເອີຍເນາະ. ມາແຈກແລ້ວລຽບຮ້ອຍ ກໍພາກັນອອກມາກິນເຂົ້າຢູ່ຮ້ານເອື້ອຍອາລົມດີເນາະ. ໂດຍ. ແລ້ວກໍເລີຍນຶກໄດ້ວ່າ ອ້າວ FC ເພິ່ນຂໍມາແຕ່ດົນແລ້ວ. ໂອ້ ບ່າວລາວເຂົ້າມາ ດີໃຈແຮງ ແບບວ່າໄດ້ເຫັນ ເນາະ ດົນ ບໍ່ໄດ້ພໍ້ກັນແຕ່ດົນແລ້ວໃດ໋ພີ່ນ້ອງ. ແມ່ນ ບໍ່ໄດ້ພໍ້ທີມງານມາດົນແລ້ວ. ແລ້ວກໍບໍ່ໄດ້ພໍ້ພໍ່ຕູ້ເລີມກໍດົນພໍສົມຄວນແລ້ວ. ເພິ່ນກໍຈົ່ມຢູ່ ຄິດຮອດບ່າວລາວເດ້. ໂດຍ. ຈົ່ມຢູ່ບໍ່? ແມ່ນ. ເສຍດາຍເດ້ ເພິ່ນຍັງບໍ່ເມືອແຕ່ນັ້ນສວນກ້ວຍ. ໂດຍ ໂດຍ ກໍຄິດຮອດລາວຄືກັນພີ່ນ້ອງ ເພາະວ່າແຕ່ກີ້ແຕ່ກ່ອນກໍເຂົ້າມາດຸເດ້ພີ່ນ້ອງ ເຂົ້າມາ ເພາະວ່າສ້າງເຮືອນໃຫ້ພໍ່ຕູ້ 7 ປີເດ້ພີ່ນ້ອງເອີຍເນາະ. ແລ້ວກໍເຂົ້າມາແບບ ບັດນີ້ນະບໍ່ໄດ້ເຫັນກັນເນາະ ຖ່າຍທຳເນາະ ນ້ອງຫຼ້າເພິ່ນນຳພີ່ນ້ອງ ຈົນນ້ອງຫຼ້າ ປັດຈຸບັນນີ້ເຮືອນຫຼັງນີ້ສຳເລັດແລ້ວພີ່ນ້ອງເອີຍເນາະ ເຮັດແລ້ວລຽບຮ້ອຍ ແຕ່ວ່າອັນນີ້ຍັງບໍ່ໄດ້ປູເນາະຫຼ້າເນາະ. ຍັງ. ສົງໄສຖອນມັນແລ້ວພຸ້ນແຫຼະ ລາວຈັ່ງຊິປູພີ່ນ້ອງເອີຍເນາະ. ເພາະວ່າຕອນນີ້ຍັງບໍ່ວ່າງເນາະ. ໂດຍ. ອີກປະມານຈັກເດືອນຈັ່ງແລ້ວ ອັນຖອນມັນ? ແມ່ນ. ຍັງຫຼາຍເດືອນຢູ່ ເພາະວ່າແບບວ່າບໍ່ແມ່ນແຕ່ມັນນ້ອງຜູ້ດຽວເດ້ ມັນນ້າສາວນ້າບ່າວແດ່ເດ້ ແບບວ່າເອົາແຮງກັນເດ້. ອໍ ໂດຍໆ. ອີກຢ່າງເຂົາຖອນແດ່ ແບບວ່າພັກຜ່ອນແດ່ເດ້ ບໍ່ ຄັນຖອນຄູ່ມື້ມັນກໍແລ້ວແລ້ວ. ເພາະວ່າເນາະ ບໍ່ໄດ້ແມ່ນແຕ່ຂອງເຮົາຜູ້ດຽວເນາະ. ໂດຍ. ຊ່ອຍກັນພີ່ນ້ອງ ແບບຄ້າຍໆຄືນ້ອງສອນນີ້ແຫຼະພີ່ນ້ອງ ໄປແທບທຸກມື້ ນ້ອງສອນນະ. ແມ່ນ. ບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງ ໄປຄູ່ມື້ຈົນຮອດຄິວເຈົ້າຂອງເນາະ. ແມ່ນ. ຖອນເນາະ ນ້ອງສອນຄືກັນ ນ້ອງອີ່ຫຍັງ ນ້ອງອາເຈືອງກໍໄປ ແບບຕອນແລງກໍໄປ ຕອນເຊົ້າກໍໄປພີ່ນ້ອງ. ແມ່ນ. ໄປເອົາແຮງນະ ແບບວ່າເພິ່ນຊິ ຂອງເພິ່ນຖອນແລ້ວເດ້ເນາະ ເພິ່ນກໍມາຊ່ອຍເຮົາບັດນີ້ເນາະ. ສອນໃຫ້ເດັກ ຄັນລາວມີເມຍນັ້ນກະຍັງໄຄເນາະ ວ່າສອງຄົນໄປເອົາແຮງນີ້ຄົນດຽວ. ອັນນີ້ຜູ້ດຽວເນາະ ກວ່າຊິໄດ້ແຮງໝູ່ມາ ລຸຍຂະໜາດເລີຍໄດ໋ພີ່ນ້ອງ. ຍອມຮັບວ່ານ້ອງສອນເພິ່ນກໍເປັນຜູ້ໜຶ່ງພີ່ນ້ອງທີ່ວ່າຂະຫຍັນ ແຕ່ວ່າອ້າຍເຫັນໃນຄລິບອັນນ່າ ບ່າວເຄີຍຫຼ້າວ່າ ຄືວ່າຖອນມັນນ້ອງສອນແລ້ວວ່າຊັ້ນເນາະ. ສວນລາວບໍ່ ຕິດທາງນະບໍ່? ແມ່ນໆໆ ສວນລາວຕິດທາງນະ. ຕິດກັບໂຮງງານ. ແມ່ນ ຕິດກັບໂຮງງານນະພີ່ນ້ອງເອີຍເນາະ. ກໍດີໃຈນຳນ້ອງເພິ່ນເນາະ ໄດ້ຮອດເວລາຖອນຂອງເຈົ້າຂອງແລ້ວພີ່ນ້ອງເອີຍ. ຫຼັງຈາກທີ່ໄປຫາຊ່ອຍຄົນນັ້ນຄົນນີ້ເນາະ. ໂດຍ. ແຕ່ຊາດແຕ່ເກົ່າເຈົ້າກໍໄປຄືກັນເນາະ ເພາະວ່າເຈົ້າ ດຽວນີ້ນະເຮົາລ້ຽງກັນຍາກ. ເຈົ້າລ້ຽງຫຼານເຈົ້ານີ້ເນາະ. ແມ່ນ ແຕ່ເກົ່າເນາະ ເອົາແຮງແບບວ່າເຮືອນນີ້ເຮືອນນັ້ນ ໂອ້ ໄປທຸກມື້ ຄັນ ກໍຊິເມື່ອຍແດ່ເນາະ. ໂດຍ. ແບບຄ່ຳມາກໍປະມານສ່ຳນີ້ກໍບໍ່ມີເວລາແຫຼະພີ່ນ້ອງເອີຍເນາະ. ບາງມື້ສ່ຳນີ້ຍັງບໍ່ມາ ເນາະ ບາງທີ 6 ໂມງພຸ້ນແຫຼະເນາະ. ແມ່ນ ຄັນມາສ່ຳນີ້ນະດີໃຈແລ້ວ ໄດ້ເມືອໄວສ່ຳນີ້ເດ້. ກໍຊິເມື່ອຍໆແດ່ໄດ໋ພີ່ນ້ອງເອີຍ. ເພາະວ່າມັນນີ້ຄືແບບເຮົາໃຊ້ໄມ້ງັດເອົາເດ້ເນາະ. ໂດຍ. ແລະໝູ່ຍິງນີ້ຄືແບບເພິ່ນຊິເຮັດແບບໃດ ເພິ່ນຊິເກັບໃສ່ກະສອບ ເກັບຫົນໆ ແລ້ວເອົາໄວ້ບ່ອນດຽວເດ້ ບັດເອົາໄວ້ແລ້ວລະ ຊິເກັບໃສ່ກະສອບເດ້. ປະມານນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເຂດນີ້ກໍຄືແບບບາງຄົນເພິ່ນບໍ່ມີເງິນ ເພິ່ນກໍຊິຫວ່ານກັນ ຫຼືວ່າໄປເອົາແຮງຫັ້ນແຫຼະພີ່ນ້ອງເນາະ. ເອົາແຮງອັນ ຈົນຮອດຄິວເຈົ້າຂອງພຸ້ນແຫຼະເນາະ. ໂດຍ. ຈັ່ງໄດ້ພັກຜ່ອນພີ່ນ້ອງເອີຍເນາະ. ໂອ້ ຄັກໆ ບັດນີ້ເນາະ. ແມ່ນ. ເປັນຈັ່ງໃດ ນອນຄັ້ງແລກຝັນຢູ່ບໍ່ລະ? ບໍ່ໄດ້ຝັນຫຍັງເລີຍ. ນອນຫຼັບສະໜິດເລີຍບໍ່? ນອນຈົນບໍ່ຮູ້ຕື່ນ. ຈະນອນເຮືອນຫຼັງນີ້ກັບໃຜນີ້ນະ? ກັບໜູລາ. ອໍ ນອນຈົນບໍ່ຮູ້ຕື່ນ. ກັບນ້ອງໜູລາເນາະ. ໂດຍ. ພໍ່ຕູ້ນອນເຮືອນຫຼັງນັ້ນບໍ່? ໂດຍ. ອໍ ພີ່ນ້ອງເອີຍເນາະ ດີໃຈນຳ ດີໃຈນຳ ໄດ້ນອນເຮືອນຫຼັງໃໝ່ແລ້ວບາດນີ້. ກໍບໍ່ຊິນໄດ້ນອນເຮືອນນີ້ ບັດນອນຕະຫຼອດບໍ່ ເຄີຍ. ສະບາຍບັດນີ້ເນາະ. ແມ່ນ ສະບາຍ. ຍາມໜາວແຫຼະຄັກຢູ່ພີ່ນ້ອງເອີຍເນາະ ຍາມຮ້ອນກໍຄັກຄືກັນ ເພາະວ່າເຮົາຊິຢູ່ ເຮົາມັກ ກ້ອງຕາລ່າງເດ້ ລະບຽງນີ້ແຫຼະ ເຮົາຊົມວິວ ເຮົາມັກ ນັ່ງຢູ່ນີ້ເລີຍເນາະ. ໂດຍ. ເວລາອັນຫຼິ້ນອິນເຕີເນັດພີ່ນ້ອງ ຍາມມັນຮ້ອນນີ້ ຫຼືວ່າຍາມເຊົ້ານີ້ ອາກາດເນາະ ສະບາຍເລີຍ. ໂດຍ. ນັ່ງແນມເບິ່ງທາງພຸ້ນ. ໂດຍ. ທາງໜ້າກໍຊິເປັນຖະໜົນໃຫຍ່ພີ່ນ້ອງ. ໄດ້ຍິນພໍ່ຕູ້ເວົ້າວ່າໃນອະນາຄົດວ່າຊິເຮັດ ຮ້ານຄ້າພ້ອມ ພີ່ນ້ອງ ເຮັດຮ້ານຄ້າໃຫ້ລູກສາວເນາະ ນ້ອງໂນລາ ພີ່ນ້ອງເອີຍເນາະ. ບໍ່ແນ່ໄດ໋ ອັນໄດ້ມັນຫຼາຍເດ້ ໄດ້ມັນຫຼາຍ ລາວອາດຊິເຮັດຮ້ານຄ້າເນາະ. ໂດຍ. ຫຍັບອອກໄປໜ້ອຍໜຶ່ງເນາະຫຼ້າເນາະ. ໂດຍ. ບໍ່ຮູ້ວ່າຊິມີຄົນຊື້ຫຼືບໍ່. ມີ ຕ້ອງມີແຫຼະຮະ ແຖວເທິງແຖວຫຍັງກໍເຂົາເຈົ້າກໍຊິເລາະລົງມາຊື້ນຳແຫຼະ ແຖວນີ້ເຂົາເຈົ້າກໍຊື້ແຫຼະເນາະ. ມີຮ້ານຄ້າຢູ່ໜຶ່ງສອງແມ່ນບໍ່? ໂດຍ. ຂອງຄົນລາວ ຫຼືຂອງຄົນຫວຽດຢູ່ຫັ້ນ ແຕ່ມອງຄ້າຍໆທາງຂຶ້ນເຮືອນນ້ອງນ້ຳນະ. ລາວເທິງຄືກັນບໍ່? ໂດຍ. ມີແຕ່ຜູ້ໜຶ່ງລະຄົນຫວຽດ. ພີ່ນ້ອງເອີຍເນາະ ເຂົາເຈົ້າມາເຊົ່າເດືອນໜຶ່ງເທົ່າໃດ? ອັນ ເດືອນໜຶ່ງນີ້ ແມ່ນ ອັນນັ້ນ ພໍ່ໃຫ້ເດືອນໜຶ່ງ 500,000 ເພາະວ່າຈັກນຳລາວແລ້ວ ອີ່ຕົນເຂົາເຈົ້າເດ້ ວ່າເດ້ ແບບວ່າບໍ່ຢາກເອົາແພງເດ້ ໃຫ້ເຂົາເຈົ້າຢູ່ເດ້. ເດືອນໜຶ່ງ 500,000. ແມ່ນ. ໂອ້ ເອົາຕາມ ບໍ່ຮອດລ້ານ ພີ່ນ້ອງ ບໍ່ຮອດ 1,000 ບາດ. ຄົນອື່ນນະ ເຂົາເຊົ່ານະເປັນລ້ານປາຍ ແຕ່ເພິ່ນບອກວ່າເພິ່ນບໍ່ຢາກເອົາຫຼາຍເດ້. ມີບໍ່ແບບ ຄືວ່າແຫຼະ ຄົນອື່ນບ້ານຢູ່ນັ້ນໃກ້ຄຽງຢູ່ນັ້ນກັບຢູ່ນີ້ ເດືອນລະລ້ານປາຍ ລ້ານໜຶ່ງ ແຕ່ພໍເອົາ ລາວເອົາ 500,000 ກີບ ພີ່ນ້ອງເນາະ. ອັນນີ້ແຮງເຕັກລາວຢູ່ ໃຈດີ ບໍ່ຮອດເດືອນເດ້ ລາວບໍ່ຮອດເດືອນ. ແຕ່ວ່າ 250,000 ຈັກ ແມ່ນ ເນາະ ຢູ່ບໍ່ຮອດເດືອນ. ເພິ່ນອີ່ຕົນເດ້ ເຂົາເຈົ້າມາແຕ່ໄກເດ້ ແບບວ່າຢາກໃຫ້ຢູ່ແບບວ່າເຮັດພີ່ນ້ອງເດ້ ແບບວ່າອີກຢ່າງເວລາເຮົາໄຖສວນກໍຄືກັນ ໃຫ້ເຂົາໄປໄຖໃຫ້. ໂດຍ ໂດຍ ແບບວ່າເຮົາຈ້າງ ແບບວ່າຈ້າງແຕ່ໃຫ້ເພິ່ນໄຖໃຫ້ເດ້. ເພາະວ່າເນາະ ແມ່ນຄວາມນ້ອງຫຼ້າເພິ່ນເວົ້າຢູ່ ພີ່ນ້ອງເອີຍເນາະ ຄັນວ່າເຮົາເນາະ ເອົາໃຈແລກໃຈ ພີ່ນ້ອງເອີຍເນາະ. ແມ່ນ ເຂົາກໍເຮັດຂອງເຮົາກໍເອົາໃຈແລກໃຈຄືກັນ ເຂົາກໍເຮັດເຕັມທີ່ເດ້. ໂອ້ ກະແນວເຂົາເຈົ້າມີງານທີ່ແຖວນີ້ ເຂົາເຈົ້າກໍແບບວ່າເຂົາເຈົ້າຈ້າງແພງໆນີ້ ເຂົາເຈົ້າກໍຊິບໍ່ໄປທາງໃໝ່ດອກເນາະ. ແມ່ນ ປີຊືນນີ້ກໍຄືກັນ ຖືກບໍ່? ປີຊືນນີ້ແຮງແຕ່ເດືອນ 400,000. ເດືອນໜຶ່ງພໍ່ຕູ້ເອົາ 400,000. ແມ່ນແລ້ວ. ນ້ຳເຂົາເຈົ້າອາບຢູ່ໃສ? ອາບອັນນີ້ແບບວ່າຄ່ານ້ຳກໍເຂົາເຈົ້າ ນ້ຳເຂົາເຈົ້າຊື້ມາກິນເອງ? ບໍ່ ຊື້ຢູ່ນີ້ ແຕ່ວ່າເຂົາເຈົ້າໃຊ້ເອງເດ້ ແບບວ່າເວລາເຂົາເຈົ້າມາເກັບເດ້. ຄືແບບເຂົາເຈົ້າຊິຈ່າຍໃຫ້. ແມ່ນ. ຄ່າໄຟເດ້? ຄ່າໄຟ ເຂົາເຈົ້າໃຊ້ແພງບໍ່? ເຂົາເຈົ້າຄືຊິໃຊ້ບໍ່ຫຼາຍປານໃດ ອ້າຍວ່າເນາະ. ແມ່ນ ກໍໃຊ້ຫຼາຍຢູ່ ເຂົາຈອດລົດອີ່ຫຍັງແດ່ເດ້. ເຂົາເຈົ້າເຊື່ອມຄືກັນບໍ່? ແມ່ນ ເວລາລົດເຂົາເຈົ້າເພເນາະ. ແມ່ນ. ໂອ້ ເຂົາເຈົ້າຈ່າຍເດ້ ຈ່າຍໃຫ້ໝົດເດ້. ເຂົາເຈົ້າຈ່າຍໃຫ້ທຸກຢ່າງເລີຍ. ໂດຍ. ອໍ ອັນນີ້ຄືຄ່າຟົງຄ່າໄຟເຂົາເຈົ້າເປັນຄົນຈ່າຍເບິດເລີຍ ພີ່ນ້ອງເນາະ. ນີ້ແບບວ່າຢູ່ແລ້ວເຂົາເຈົ້າແບບວ່າເຮັດອີ່ຕົນເດ້ ເຂົາເຈົ້າກໍໃຫ້ແບບວ່າຫຼາຍກວ່ານັ້ນ. ຊຸມດຽວນີ້ບໍ່ທີ່ວ່າມານີ້? ບໍ່ແມ່ນ. ຄືຄົນລະແກ້ງ? ບ້ານດຽວກັນ ແຕ່ບ້ານດຽວກັນແຕ່ຕ່າງແກ້ງເດ້. ເຂົາເຈົ້າໄປທາງບໍລິຄຳໄຊແລ້ວ ປີນີ້ເຂົາໄດ້ຍິນເຂົາເຈົ້າບອກ ທາງນັ້ນໃດ໋. ແມ່ນ ກໍຄິດຮອດເຂົາເຈົ້ານັ້ນນະ ເອື້ອຍນັ້ນນະ ເອື້ອຍອ້ອຍນະ ຄິດຮອດ ຂ້ອຍນະຈົນຮ້ອງໄຫ້ວ່າຄິດຮອດເອື້ອຍນັ້ນເດ້ ແບບວ່າຢູ່ນຳລາວ ຫຼິ້ນຕະຫຼອດ. ຄືແບບນີ້ແຫຼະ ບໍ່ໄດ້ເຫັນພໍ່ຕູ້ເລີມເນາະ ລາວກໍຍັງບໍ່ມາແຕ່ສວນ ພີ່ນ້ອງເອີຍເນາະ. ເອົາ ກໍຊິປະມານນີ້ແຫຼະພີ່ນ້ອງ ເຮືອນນ້ອງຫຼ້າ ມາອັບເດດໃຫ້ເບິ່ງນຳກັນແດ່ເດີພີ່ນ້ອງເດີ. ຕອນນີ້ນ້ອງໆເພິ່ນກໍຂຶ້ນໄປນອນຢູ່ແລ້ວເນາະ ນ້ອງໂນລາກັບນ້ອງຫຼ້າ ແຕ່ວ່າຄືຊິບໍ່ໄດ້ຂຶ້ນໄປຖ່າຍຢູ່ເທິງເຮືອນໃຫ້ເບິ່ງນຳກັນ ແລ້ວກໍຊິຄືເກົ່າຫັ້ນແຫຼະພີ່ນ້ອງ ມັນກະບໍ່ໄດ້ຕ່າງອີ່ຫຍັງດອກ ເພາະວ່າເພິ່ນໃສ່ອີ່ຫຍັງ ບຸງບານແລ້ວລຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ຢູ່ເທິງມີຫຍັງສະຫຼະ ຕອນນີ້ວ່າງເປົ່າບໍ່? ວ່າງເປົ່າ. ມີແຕ່ເຄື່ອງເຮັດເຮືອນເດ້ ມີແຕ່ລໍຮອດມື້ງາມຍາມດີແຫຼະ ຊິຂຶ້ນບ້ານໃໝ່ອີກເທື່ອໜຶ່ງເນາະ. ຕອນນີ້ຂຶ້ນໄປນອນແລ້ວ. ໂດຍ. ເອົາ ປະມານນີ້ແຫຼະເດີ ພໍ່ແມ່ພີ່ນ້ອງເດີເນາະ ເຮົາກໍອັບເດດໃຫ້ເບິ່ງນຳກັນແລ້ວເນາະ. ເອົາ ຢູ່ດີມີແຮງ ສະບາຍດີເດີພີ່ນ້ອງ ໄປ.